ບໍ່ເໝາະ ເອີ ບໍ່ເໝາະບ້ານນີ້. ຕົ້ມເພຍ ຕົ້ມໂພນ. ເຫຼືອງຄັກ ເຂັ້ມຂຸ້ນຄັກເລີຍ. ໂອ້ ມັນຍາກອັນນີ້. ຄຳໃຫຍ່ໆບໍ່ນີ້ເພິ່ນນະ? ບໍ່ ຢາແລະບ່ວງ. ຄຳໃຫຍ່ໆກ່ອນ ດົນໆເທື່ອໄດ້ກິນ. ຕຸຍ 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 ເດີ ມາເດີ ພານໃໝ່. ສະບາຍດີພີ່ນ້ອງ ສະບາຍດີຕອນສວຍໆ ຕອນນີ້ປະມານ 11 ໂມງຫຍັງ. ມື້ນີ້ເຂົ້າປ່າຫາຢູ່ຫາກິນຄືເກົ່າພີ່ນ້ອງເອີຍ ມານຳກັນສີ່ຄົນມື້ນີ້. ສະບາຍດີ ສະບາຍດີບໍ່ເດືອນ ສະບາຍດີ. ມາ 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 ຫາປາ ຫາກິນປາພີ່ນ້ອງເອີຍ. ມື້ນີ້ບໍ່ຮຽງເອົານີ້ ອຸປະກອນເຮົາ ແລ້ວກໍມີເບັດມີມອງຄົບເລີຍ. ສະບາຍດີນາຍພານ. ໂອ້ ໃສ່ເຕັມຮູບແບບມື້ນີ້. ສະບາຍດີບໍ່ພາງ? ສີ່ຄົນເດ້. ທາງກໍງາມໆ ທາງເຮົານີ້ ເບິ່ງນະ ເພິ່ນໂລ ເພິ່ນເຮັດ ເພິ່ນແປງໃໝ່ໝົດແລ້ວນີ້. ຄືທາງໄປກຽງລີນນີ້ມັນງາມ ຕາຮອນອັນ ກັງຫັນລົມເລີຍ. ຕອນນີ້ມາຮອດກຽງລີນແລ້ວ ກໍຄືລົງໝ່ອງເກົ່າໝ່ອງເດີມແລ້ວ ແຕ່ວ່ານ້ຳລົດລົງ. ຄືມື້ວານນີ້ບໍ່ຮຽງມາຕຶກແຮ່ກັບບໍ່ພາງແຖວນີ້ ນ້ຳລົດລົງຫຼາຍ. ຄັນວ່ານ້ຳຂຶ້ນກໍພຸ້ນແຫຼະ ລົງຢູ່ພຸ້ນສະບາຍ ຖອຍລົດຮອດເຮືອເລີຍ. ແຕ່ວ່ານີ້ນ້ຳລົງຫຼາຍເລີຍກໍຍາກ. ເດັກນ້ອຍພາກັນຕຶກປາ. ເປັນຈັ່ງໃດ ຕົກໝານຢູ່ບໍ່? ບໍ່ ໝານຢູ່ບໍ່ ແມ່ຮ້າງແມ່ໝ້າຍແຖວນີ້ນະ? ບໍ່ໄດ້ວົນນຳໃດ ແມ່ຮ້າງແມ່ໝ້າຍ ວົນແຕ່ນຳປາ ວົນເອົາແຕ່ປາ. ອັນນີ້ບໍ່ ອຸປະກອນນະ ຂໍອະນຸຍາດຈັບເດີ. ແມ່ນ. ໂອ້ ເພິ່ນຖ່າຍລົງທຸກມື້. ນັ້ນແຫຼະ ເຂົາວ່າ ໂອ້ ຄູ່ມື້ເນາະໄປນີ້. ຄຸ້ມຢູ່ວ່າແຕ່ລະເທື່ອນີ້? ຄຸ້ມ. ມາຜູ້ດຽວ? ຖ້າຢູ່ມາຜູ້ດຽວ. ຕ້ອງມີແຫຼະແຖວນີ້ນີ້ ສາວນ້ອຍສາວໃຫຍ່ ນີ້ ຊິຂຶ້ນໄປເບື້ອງເທິງອີກ. ແຖວນີ້ອັນນັ້ນເຂົາອັນນັ້ນກວນນ້ຳ. ເອີ ປ່ອຍເຂົາສອນກ່ອນ. ບໍ່ໄດ້ໄປນຳບໍ່ມື້ນີ້? ໄປໄຕ້ພຸ້ນ. ຢາກສຸດພຽງໄປແລ້ວບໍ່ຮຽງ. ໄປນາ ໄປງັດປາສູດແຖວນັ້ນ ແຖວປາກຫ້ວຍນະ ຄັກໄດ໋ປາສູດ. ນັ້ນແລ້ວຂ້ອຍປວດຢູ່ແຖວນັ້ນນະ. ໂອ້ຍ ເບິ່ງເບັດເພິ່ນນະ. ໂອ້ ຂອງໝໍນ້ຳບາງຢ່າງນີ້ເບັດຂາດເດ້ ເດັກນ້ອຍຢູ່ນີ້ນີ້. ເອີ ດຶງຄັນໂງບຕົວນີ້ຄັນນະ. ມື້ນີ້ບໍ່ ຫຼືມື້ໃດ? ບາງຢ່າງນີ້ໂລດ. ໂອ້ ສາຍຂາດແລ້ວກໍໂມກ ອັນນີ້ຂາອິ້ວມັນຫັກ. ໝານຢູ່ແລ້ວວ່າໂຕໜຶ່ງ. ໄດ້ແຕ່ໂຕໜຶ່ງ. ເອີ ເຫຍື່ອນີ້ ໃຊ້ເຫຍື່ອນະ. ໄດ້ ແລ້ວເດ້ ສອງໂຕເລີຍ. ສອງໂຕ ໂຕນ້ອຍ ເຄິ່ງນ້ອຍ ເຄິ່ງນ້ອຍເຄິ່ງໃຫຍ່. ໂຕນີ້ນະປະມານ 4 ຂີດເນາະ 4 ຫຼື 5 ຂີດນີ້ແຫຼະ ເຄິ່ງກິໂລ. ແດງໆ ຢູ່ນີ້ແຫຼະ ເຄິ່ງ. ຫັ້ນແຫຼະ ນ້ຳຂຶ້ນ ມື້ວານນີ້ນ້ອງມາຕຶກແຮ່ນະ ໄດ້ເດ້. ໄດ້ບໍ່? ແມ່ນ. ເຈົ້າໝານຢູ່ບໍ່ເຈົ້ານະ? ຢູ່ໃສເຈົ້ານະ? ຫ້ວຍ ມື້ອື່ນບໍ່ດີນະ. ໃຊ້ຕອນຫ້ຳບັກອັນນີ້. ໂອ້ ເກັ່ງແທ້ບັກຕະຫຼອນ. ຢູ່ພຸ້ນນ້ຳຄືຊິບໍ່ໄດ້ຂຶ້ນບໍ່? ຢູ່ໃສ? ບໍ່ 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 ບໍ່. ແຕ່ວ່າຖືກຄັກໄດ໋ ເຂົາເຈົ້າໃສ່ເບັດ ເບັດພຽກນະ. ແມ່ນ ປາກົດປາເຄິ່ງ. ເບິ່ງ ຊິລອງເບິ່ງຕອນແລງນີ້. ເອີ ເດ້ ເພິ່ນມາແລ້ວ. ສະບາຍດີ. ສະບາຍດີ. ທີມງານຍັງຢູ່ພຸ້ນບໍ່ ຫຼືມາໝົດແລ້ວ? ບໍ່ ລີນາກັບແຂກມາແຕ່ສະຫວັນ. ເອີ ມີພຽງຫັ້ນລະ ມີແຕ່ແມ່ກັບອີ່ພໍ່ເມືອ. ເອີ ຈັກຄົນຢູ່ນຳລີນາດຽວນີ້? ແຂກມາຈັກຄົນ? ແຂກມາສອງ. ເອີ ມາສອງ. ເຂົາຍັງຫ້າຄົນຢູ່ພຸ້ນ. ເອີ ອັນນັ້ນ ທອງຈັນເດ້ ຢູ່ພຸ້ນ? ທອງຈັນກໍຢູ່ພຸ້ນລະ. ມີແຕ່ປູ້ເມືອບ້ານ? ມີແຕ່ປູ້. ເອີ ເຊື່ອ. ໂດຍ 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 ໂດຍ. ຊິກັບບ້ານມື້ໃດລົງມາອີກບັດນີ້? ຈັກ ງວ່າບາງເທື່ອກໍມື້ອື່ນ. ໂອ້ ໂດຍ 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 ໂດຍ. ເອົ້າ ລົງໄປກ່ອນ ມື້ໜ້າຊິໄປຫາເພິ່ນນີ້. ອ້າຍດອງບໍ່ທັນມາບໍ່? ຍັງ. ລາວໄປໄທ. ລາວໄປໄທ ລາວໄປຊື້ຈັກປັ່ນໄຟລາວວ່າ. ຊື້ມາໃຫ້ຈຸອານີ້ແຫຼະ. ເອົາໄປກ່ອນເຮົາກະ. ເພິ່ນຂຶ້ນມາ ເພິ່ນວ່າມື້ນີ້ວັນສິນ ກໍຄືມື້ເຂົ້າພັນສາ ແລະເພິ່ນງົດເຮັດວຽກ. ເອົາເຄື່ອງຂຶ້ນເຮືອຮຽບຮ້ອຍແລ້ວ ແລ້ວກໍພາເດີນທາງໄປແລ້ວ. ເຄື່ອງຫຼາຍອີ່ຫຼີ ເຄື່ອງມາຮອບນີ້ນະ ທັງເບັດ ທັງນ້ຳ. ເບິ່ງນ້ຳກະລົດລົງໄປຫຼາຍ ເມື່ອກ່ອນນະຈະບໍ່ເຫັນເລີຍ ເທົ່ານີ້ຖ້ວມເບິດ. ແຕ່ວ່າດຽວນີ້ນະ ເຫັນແກ້ງເຫັນຫຍັງ ມື້ບໍ່ຮຽງຊອດປາແກ້ວກໍດຽວນີ້ ເມື່ອວານນີ້ພາຕຶກເທົ່ານັ້ນແຫຼະ. ມື້ນີ້ ຜູ້ ຊິລົງໄປໃຕ້ເລີຍ. ຖ້າລອງລຸ້ນເບິ່ງພີ່ນ້ອງເອີຍ. ມື້ນີ້ກະນາຍພານທັອບໆຢູ່ມານຳເຮົານະ ເພິ່ນມາຄັ້ງນີ້ນະ ເປັນຄັ້ງທີສອງແລ້ວ ເພິ່ນມານຳກັນ. ເບິ່ງນ້ຳນີ້ວົນ ເທົ່ານີ້ລະເຂົາເຈົ້າຍົກປາເຄິ່ງຕະຫຼອດ. ຄັກອີ່ຫຼີບັນຍາກາດມື້ນີ້ ເບິ່ງນ້ຳນິ່ງຄັກເລີຍນີ້. ອັນນີ້ຄືເຮົາຂີ່ຜ່ານກາງຄືເກົ່າ. ເບິ່ງກັງຫັນລົມກະໝຸນແຕ່ບາງຫຼັກບາງເສົານະ. ບັດນີ້ໝຸນເດນີ້ ຄືນີ້ນະ ມືດຝົນ ເຫັນບໍ່? ຄັນມືດຝົນແຫຼະ ລົມກະເລີ່ມມາແລ້ວບັດນີ້. ແຕ່ວ່າແຖວນ້ຳນີ້ຍັງນິ່ງຢູ່. ພໍດີເຮົາກະຖືວ່າໃກ້ຮອດແລ້ວ ທີ່ເຮົານອນນີ້ ບໍ່ທັນຮອດພູນີ້ ມັນຢູ່ຂ້າງຫ້ວຍນີ້ແຫຼະ. ຊິນອນຫ້ວຍເອົາ ນອນປາກຫ້ວຍ ເພາະວ່າຊິໃສ່ເບັດໃສ່ມອງນຳ. ແຕ່ວ່າພູປາກຫ້ວຍບ່ອນນັ້ນແມ່ນຝົນຕົກທາງນັ້ນນະ. ຊ່ວງນີ້ກະພາຍຸເຂົ້າ ບາງບ່ອນນີ້ກະຕົກແຮງ ບາງບ່ອນກະຕົກບໍ່ແຮງ. ຄືບ້ານເຮົາຕົກບໍ່ແຮງ ແຕ່ມື້ວານນີ້ທາງບ້ານດົງນະຕົກແຮງອີ່ຫຼີ ທາງບ້ານດົງ ແລ້ວກະຕົກຫຼາຍຮອບພ້ອມ ເພາະວ່າຊ່ວງພາຍຸເຂົ້າ. ເຫັນແຈ້ງບອກວ່າຝົນຕົກ ຝົນນີ້ພາຍຸຊິເຂົ້ານີ້ແຕ່ວັນທີ 25 ຫາວັນທີ 30 ແຕ່ວ່າມື້ນີ້ນະແມ່ນວັນທີ 29 ມື້ນີ້ຝົນຕົກຢູ່ ແຕ່ວ່າບໍ່ແຮງ. ເຂົ້າໄປນອນແຄມເຂົາອີກພຸ້ນ ແຄມຢູ່ພຸ້ນ ມັນສະບາຍ. ເບິ່ງຝົນກໍຊິຕົກແລ້ວຕອນນີ້ນະ ມືດ. ແຖວນີ້ນ້ຳໃສ ອີກຢ່າງນີ້ແຫຼະ ນ້ຳຂຸ່ນ ນ້ຳແດງຄັກ. ແຕ່ກໍຊິລອງໃສ່ເບັດເບິ່ງ ໃສ່ມອງເບິ່ງແຖວນີ້ນະ. ຄັນບໍ່ມີຄົນໃສ່ໜ້າຈະຖືກຢູ່. ນ້ຳໃສ ເຕົ້າມ່ວງມາໃຫ້ເນາະ. ໃສ່ມອງປະໄວ້ ຈັ່ງໄປຫາກິນທາງບົກ. ນ້ຳຫຼຸດລົງແລ້ວນີ້. ແຄມນີ້ຍັງ ແຄມຈະດູນຢູ່ ແຄມມູຕາຣິວ. ໂອເຄ ໄປເບິ່ງແຄມໄດ້ເລີຍ. ຫານອນແຄມເຂົາເຈົ້າ ມາວັນນັ້ນບໍ່ພັງຍິງໝູປ່າ ບໍ່ບຸນ ບໍ່ບຸນ ບໍ່ພັງຍິງໝູປ່ານັ້ນແມ່ນວັນທີ 1 ມື້ນີ້ວັນທີ 29 ເກືອບຊິຮອດເດືອນແລ້ວ. ນີ້ເຂົາເຈົ້າໃສ່ເບັດອັນນີ້ ໃຫ້ຊວນບໍ່ພັງໃສ່ເບັດກ່ອນ ໃຫ້ນາຍພານສອງຄົນໄປຫາກິນກ່ອນ ຊິເຮົາໃສ່ເບັດປະຕອນແລງພຸ້ນລະ ຈະໄປຫາລັດ. ນ້ຳຫຼຸດລົງ ຫວ່າງກ່ອນນີ້ຖ້ວມໝົດແຖວນີ້ ແຖວຫຍ້ານີ້. ໂອ້ ຫານອນແຄມເຂົາເຈົ້າຄືເກົ່ານີ້ ແຄມຊາວບ້ານເຂົາເຈົ້າເຮັດແຮວ. ແປນອັດລາດອີ່ຫຼີແຄມເຂົານີ້. ໂອ້ ເຂົາເຈົ້າໃສ່ເລີຍ ເຫຍື່ອຄືບໍ່ແຮງຊື່ເລີຍ. ມາຮອດຝົນກະຕົກບາດນີ້ ຜູ້ທາງພູນະຈະຕົກແຮງຢູ່ທາງນັ້ນ ທາງນີ້ເລີ່ມປົກໆ ປົກແປກ ປົກແປກແລ້ວທາງນີ້. ເຮົາກະມຸງຜ້າບັດເຮົາຕ່າງຫາກ ເພາະວ່າໃນນີ້ນະນອນພື້ນໄດ້ ມັດເປນອນບໍ່ໄດ້ ກະເລີຍຊິພາກັນມາກາງຜ້າບັດຂອງເຮົາໃນນີ້ນຳ ແລ້ວກະໃນນີ້ນຳ ສະບາຍບ່ອນມັດເປ. ຮຽບຮ້ອຍ ອັນນີ້ບໍ່ຮຽງກຸກນີ້ ຫາກຸກນັ້ນ ແລ້ວບໍ່ພາງກຸກນີ້ ຫາກຸກນີ້ ແລ້ວກະບໍ່ເດືອນ ແລ້ວກະນາຍພານຜູ້ໜຶ່ງອີກ ພໍດີເລີຍ. ບ່ອນເຂົາເຈົ້າຢູ່ນະ ຜ້າບັດເຂົາເຈົ້ານັ້ນແມ່ນບ່ອນເກັບເຄື່ອງ ບ່ອນນອນແມ່ນນອນຢູ່ນອກ. ຝົນມາເລີຍນະ ໂອ້ ຝົນຕົກ ມອງແມ່ນເຮົາໃສ່ແລ້ວສອງດ່າງ ແຕ່ພຸ້ນມາຮອດນີ້ ໂຕນີ້ຄືມອງ 6 ເຊັນ ແລ້ວມາຕໍ່ຕະຫັ້ນ ແຕ່ຫັ້ນມາພີ້ ແລ້ວມັນບໍ່ສຸດ ເກາະມາພີ້ໜ້ອຍໜຶ່ງ ໂຕນີ້ແມ່ນມອງ 8 ເຊັນ ມອງນີ້ຂາດຫຼາຍອີ່ຫຼີ. ໃສ່ໂຕຕໍ່ໄປ ໂຕນີ້ໄປພຸ້ນ ມອງໂຕນີ້ຍັງຢູ່ສາມດ່າງ ຫາກະແລ້ວສອງດ່າງ ແລ້ວບໍ່ແລ້ວນີ້ບາງເທື່ອບໍ່ຮຽງຊິໃສ່ເບັດອີກ. ໂອ້ ຝົນແຮງຂຶ້ນ ແຮງຂຶ້ນແລ້ວບັດນີ້ ເອົ້າ. ບັນຍາກາດຟ້າຫຼັງຝົນ ເຊົາຕົກລຽບຮ້ອຍ ຕົກໄປປະມານ 30 ນາທີ. ຝົນຕົກສ່ວນຫຼາຍມັນຊິມາແຕ່ທາງພຸ້ນ ມາພີ້ຕົກໃສ່. ຕອນນີ້ແລ້ວດ່າງທີສາມ ຄືຕອນໃສ່ມອງກີ້ນີ້ນະ ບໍ່ຮຽງບໍ່ໄດ້ຖ່າຍຄລິບ ເພາະວ່າຝົນຕົກຫັ້ນນະ. ກະບໍ່ແມ່ນວ່າຢ້ານກ້ອງປຽກ ຢ້ານຫຍັງດອກ ແຕ່ວ່າເຮົາຟ້າວໃສ່ ເພາະວ່າຄັນຝົນແຫຼະ ມັນຄ່ອນຂ້າງຈະຫຼົ່ມໜ້ອຍໜຶ່ງ. ຄືມອງໂຕນີ້ນັ້ນ ໃສ່ຫວ່າງເຊົ້າຝົນແຫຼະງາມ ສອງດ່າງຢູ່ພຸ້ນ ດ່າງແລກກະງາມຢູ່ ດ່າງທີສອງນະບໍ່ປານໃດ ເພາະວ່າຕອນນັ້ນລົມມາ. ຕອນນີ້ກະຄືຊິຫາໃສ່ດ່າງທີສີ່ ດ່າງທີສີ່ ທີຫ້າ ມີແຕ່ຫ້າດ່າງ ກາຍນັ້ນລະບໍ່ຮຽງຊິຫາໃສ່ເບັດບາດນີ້. ບາງທີໃຫ້ບໍ່ພາງໄປຫາລັດແລງຜູ້ດຽວ ສ່ວນອຸປະກອນບໍ່ຮຽງແມ່ນບໍ່ເດີນເອົາໄປແລ້ວ. ຕອນນີ້ສຳເລັດເສັດສິ້ນລຽບຮ້ອຍແລ້ວ ທັງຫ້າດ່າງ ມອງບໍ່ເດືອນແມ່ນສອງ ມອງບໍ່ຮຽງສາມ ລວມເປັນຫ້າດ່າງ. ລອງລຸ້ນປະມານຄ່ຳໆ 8 ໂມງພຸ້ນແຫຼະ 8 ໂມງ ຫຼື 9 ໂມງ ປະມານ 8 ໂມງນີ້ນະ ຄັນວ່າບໍ່ມີອາຫານແລ້ວເຮົາຊິຫາຢາມ. ແຕ່ຕອນນີ້ຄືບໍ່ພາງຊິຂຶ້ນໄປ ເຂົ້າໄປຫາແຄມ ແລ້ວບໍ່ພາງຊິໄປຫາລັດແລງ ສ່ວນບໍ່ຮຽງໃຊ້ເບັດຕໍ່ ເພາະບໍ່ຮຽງຊື້ເຫຍື່ອນຳອ້າຍຕຸກມື້ກີ້ນີ້ ທີ່ພໍ່ຈິງລີນນະ ສາມກະປຸກ ກະປຸກລະ 35 ພັນ ເປັນ 105,000. ປາດ ພໍດີໜຶ້ງ ພໍດີແກງພີ່ນ້ອງນີ້. ງາມກະດໍກະເດຍແທ້ນີ້ ປາ ອ່ອນໆເລີຍນີ້. ເຮັດກະສະອາດສະອ້າງເລີຍ. ເບິ່ງ ຫາໝ່ອງໃສ່ກ່ອນ. ພີ້ ມີແຕ່ດອກເປັນຕາງາມອີ່ຫຼີພີ່ນ້ອງນີ້ ຢູ່ກັນຈຸ້ມໆໄປນີ້ເລີຍ. ອັນນີ້ຄືເຫັດແບບວ່າເຫັດຂອນຂາວ ແຕ່ວ່າເວລານ້ຳລົງແລ້ວມັນຊິຕິດຕາມຂອນໄມ້ຕາມຫຍັງເລີຍ. ອ່ອນໆເລີຍ. ໂອ້ ສຸບເດ້ ນີ້ ໄດ້ເຄິ່ງຖົງ. ມັນກະມີຫຼາຍຢູ່ເດ້ ຂອນນັ້ນກະແມ່ນ ແລ້ວກະນີ້ ຂອນນີ້ກະແມ່ນ ນີ້ ຜູ້ຂອນໂຕນັ້ນ ຍາມນີ້ລະຫຼາຍ ຂອງຢູ່ຂອງກິນນີ້ນະ. ອັນນີ້ກະຈັກຊິໄປເອົາຈັ່ງໃດນີ້ ເບິ່ງຫາໝ່ອງເອົາ ເອົາໄດ້ກະຊິເອົາ ເອົາບໍ່ໄດ້ກະປະ. ຝົນກະຕົກອີກ ບໍ່ຮຽງກະຊິຫາໃສ່ຕໍ່. ຕອນນີ້ບໍ່ຮຽງໃສ່ເບັດພຽກແລ້ວເສັ້ນໜຶ່ງ ກະບໍ່ຮູ້ວ່າຈັກດວງຈັກດ່າງນະ ເພາະວ່າບໍ່ໄດ້ນັບ. ຝົນກະມາອີກແລ້ວພີ່ນ້ອງ. ມື້ນີ້ຕົກໄດ້ຕົກດີອີ່ຫຼີ ຕົກແມ່ນລອກທີສາມທີສີ່ແລ້ວບໍ ເບິ່ງນີ້ນະ ມືດຄັກອີ່ຫຼີ. ທີມງານເຮົາໄປຫາກິນ ບໍ່ຮູ້ວ່າມີແຕ່ຄົນເຮົາ ຫຼືວ່າມີຄົນອື່ນນຳ ຍິງປະມານສາມບາດແລ້ວ. ແລ້ວຢູ່ຫ້ວຍນີ້ ຫ້ວຍເຮົາໄປຫວ່າງກ່ອນນີ້ ກະມີຄົນຍິງຢູ່. ມາຊ່ວງຝົນພີ່ນ້ອງເອີຍ ຫາຍກໍບໍ່ໄດ້ ມັນຢາກຕົກ. ຕອນນີ້ບ່າວຮຽງຫາປາມາຕາມເບັດກ່ອນ ເພາະວ່າບ່າວຮຽງເນັ່ງໄວ້ນີ້ສອງເສັ້ນ ໃສ່ເຫຍື່ອແລ້ວເສັ້ນໜຶ່ງ ເຫຍື່ອກໍຄືເຫຍື່ອໝັກ ແຕ່ວ່າສອງເສັ້ນນີ້ບ່າວຮຽງວ່າຊິໃສ່ອັນ ເອົາປາໃຫຍ່ນະ ຕຳເອົາປາໃຫຍ່ ລອງເບິ່ງ. ໂອ້ ຕໍ່ຫົວເສືອ ອໍ ພຸ້ນນະ ເຮັດແນວໃດເອົາບັດນີ້ ຂຶ້ນໄປກໍບໍ່ໄດ້ ເອົາໄມ້ແຍ່ກໍຢ້ານມັນຕອດ ໃຫຍ່ເຕີບເດ້ ຮັງມັນນະ. ຕອນນີ້ພາຍຂຶ້ນໄປຫາແຄມກ່ອນ. ຕອນນີ້ຮຽບຮ້ອຍແລ້ວນີ້ ເສັ້ນນີ້ບ່າວຮຽງຈະໃສ່ຢູ່ຫ້າດ່າງ ໃສ່ຫີນຂ້າງນີ້ ແລ້ວກໍຂ້າງນັ້ນ ຮຽບຮ້ອຍ. ເອົາ ຖືວ່າເບັດພຽກທີ່ເຮົາໃສ່ເຫຍື່ອໝັກນີ້ແມ່ນສອງເສັ້ນ ເບັດນີ້ກໍບໍ່ຢາກເຂົ້າປານໃດ ເພາະວ່າມັນ 3 ປີແລ້ວ ມັນເລີ່ມເຂົ້າໝ້ຽງເຂົ້າຫຍັງ ແຕ່ບ່າວຮຽງບໍ່ໄດ້ສະອອນຫຍັງເດ້ ສະອອນປາຊະໂດລ້ຽງລູກນະ ໄປໃສແຫຼະ ມາກິນນີ້ນະນີ້ ມາແຕ່ພຸ້ນ ຄ່ອຍມາທາງນີ້ນີ້ ພຸ້ນ ແດງໆເດີລູກມັນນະ ແລ້ວກໍຫວ່າງຫັ້ນນະ ກະຈຸ່ມໜຶ່ງ ອັນນະ ບ່າວຮຽງບໍ່ເຫັນລູກ ແຕ່ເຫັນມັນຂຶ້ນຕິດກັບຝັ່ງເລີຍ ບັກແຮງຢູ່ ຕ່ອມ ກິນນີ້ໂລດ. ປາຊະໂດຖືວ່າໂອເຄຢູ່ ດຽວນີ້ນະ ມັນເລີ່ມມີແລ້ວ ແຕ່ວ່າຕອນນີ້ຄືບ່າວຮຽງຍັງບໍ່ໄດ້ປາຈັກໂຕ ແລ້ວຊິຕາມເອົາປາຊະໂດນີ້ ປີນີ້ບໍ່ທັນກິນປາຊະໂດ ຫາກອັນຄວັນໄຟເຫັນບໍ່ ບ່ອນເຮົາຢູ່ນະ ແລ້ວບ່າວເດືອນມາເອີ້ນກິນນີ້ວ່າມາຄົວກະຮອກໝໍກ່ອນ ກໍຄືບ່າວເດືອນໄດ້ກະຮອກໝໍແລ້ວ ເພິ່ນເອົາຂອງບ່າວຮຽງໄປ. ນີ້ນະພີ່ນ້ອງເອີຍ ແດງເລີຍ ເຫັນບໍ່? ນີ້ ຢ່າແຫຼະ ເຫັນບໍ່ພີ່ນ້ອງ? ໃຜທັນເຫັນ ປາຊະໂດລ້ຽງລູກ ດຽວນີ້ກຳລັງລ້ຽງ. ຄັນມີເຫຍື່ອນີ້ແມ່ນບໍ່ເຫຼືອ ມີເຫຍື່ອຫຼືວ່າມີເບັດ ແຕ່ວ່າບ່າວຮຽງກະເບັດຄັນເບິດແລ້ວ ຄັນກະບ່າວຮຽງຊື້ສອງເທື່ອບໍ ຊື້ຄັນ ເທື່ອໜຶ່ງແມ່ນສັ່ງນຳບ່າວເກາະ 1,200 ບາດ ເທື່ອແລກບໍ່ຮູ້ບ່າວຮຽງຊື້ໃສ ເທື່ອແລກບໍ່ແມ່ນບ່າວຮຽງຊື້ຢູ່ພຸ້ນບໍ? ຊື້ໃສນໍ ເທື່ອແລກນີ້ບໍ່ຈື່ ແຕ່ວ່າເຄີຍຊື້ສອງຄັນ ກະຫັ້ນແມ່ນ FC ອັນຝາກມາໃຫ້ ອັນໜຶ່ງນະ ຄືສາເຫດທີ່ມັນຫັກນັ້ນ ມັນເກາະໄມ້ ບ່າວຮຽງດຶງຊື່ ມັນຍັງຄາໂຕ 1,200 ນະ ສ່ວນອັນໜຶ່ງນະແມ່ນຖືກປາ ປາສູດ ແລະບ່າວຮຽງງັດຂຶ້ນຫັກ ແຕ່ນັ້ນກະບໍ່ມີຄັນເບັດ ບໍ່ໄດ້ໃຊ້ຄັນເບັດ ກັບອັນ ມັນຈັ່ງໃດວະ ໂມ່ມັນບໍ່ອັນໃດ ຕົວທີ່ເຮົາປິ່ນເຮົາໝຸນນັ້ນ ຕົວນັ້ນກະເພ ກໍເລີຍບໍ່ໄດ້ຄ່ອຍຕຶກເບັດເດີ. ເບັດນີ້ຖືວ່າເປັນຄັ້ງແລກແຫຼະທີ່ບ່າວຮຽງໃສ່ນີ້ ປົກກະຕິກະຈະໃສ່ແຕ່ມອງ ແຕ່ວ່າບໍ່ໄດ້ລົງທຶນໃສ່ຫຼາຍແບບນີ້. ອັນນີ້ມື້ນີ້ນະໃສ່ຫ້າດ່າງ ແລ້ວກໍຄືເບັດອີກ ໄປຄົວຂອງໝໍກ່ອນ ພາກັນກິນເຂົ້າກ່ອນ ບໍ່ທັນໄດ້ກິນເຂົ້າທ່ຽງແຕ່ລະຄົນ. ມື້ນີ້ອອກມາແຕ່ບ້ານກະ 10 ໂມງປາຍ ຖືວ່າມາໄວເກີນປົກກະຕິ ສ່ວນຫຼາຍຈະມາຮອບແລງ. ດຽວກິນເຂົ້າກິນນ້ຳແລ້ວບ່າວຮຽງກໍລຸຍຕໍ່ບັດ. ທີມງານເຮົາມາຄົບແລ້ວເດ້ ຈັກຜູ້ໃດເອື້ອຍຫຍັງນີ້. ໂອ້ ມັນຂອງໝໍອີ່ຫຼີພຸ້ນ. ບໍ່ເດືອນໄດ້ຫຍັງ? ຮ້ອງຫາກິນນີ້ ໄດ້ຂອງໝໍ ໄດ້ຂອງໝໍ. ບໍ່ແມ່ນກະຮອກຢູ່ໃກ້ໝໍຊື່ບໍ່? ນີ້ ໃຫຍ່ບໍ່? ໃຫຍ່. ໄດ້ບໍ່ 3 ໂລ? ໄດ້. ໂອ້ ໄດ້ພໍ ໄດ້ຂອງໝໍອີ່ຫຼີພຸ້ນ. ບໍ່ພັງເດ້ ຂຶ້ນໄປໄດ້ຍັງ? ບໍ່ ບໍ່ໄປ. ບໍ່ໄດ້ໄປຊ້ຳ. ທີ່ມາຮອດບ່ອນແລ້ວຝົນຕົກ ຢ້ານຝັ່ງດິນປຽກເລີຍບໍ່ໄປນະ. ຕົ້ມນ້ຳໜຶ້ງເຂົ້າບໍ່? ອໍ ຊິຂົ້ວກະເຮົາ. ນາຍພານນີ້ຊະ ໄດ້ຍັງ? ໄດ້ຍິງໝູ. ໝູອີກແລ້ວ. ໃຫຍ່. ຕາຍບໍ່? ຍັງ ບໍ່ທັນຕາຍ. ບໍ່ທັນໄປນຳ? ນຳຢູ່ ແຕ່ບໍ່ທັນນຳ. ຂ້າມຫ້ວຍນີ້. ບໍ່ຖືກບໍ່? ເບິ່ງມັນຕາມລູກເຕີນມັນກໍຖືວ່າຖືກ ເລືອດບໍ່ອອກ. ເຈົ້ານຳໄກປານໃດ? ຮອດບໍ່ຫຼັກໜຶ່ງ? ປະມານ 50 ແມັດ. ໂອ້ ໄປນຳໃໝ່ເນາະ ໄປນຳໃໝ່ມື້ອື່ນເຊົ້ານີ້. ບໍ່ ພັນ ຄວາມພັນຂ້ອຍນີ້ ຂ້ອຍພັນຄັກຂະໜາດເລີຍ ອ້າຍຫຍັງເອີຍ. ພັນອັນໃດ? ພັນວ່າເຫັນເຂົາຂົ້ວຊີ້ນໝູນະ. ກຳລັງຂົ້ວ ກຳລັງ ໝູນີ້ຍັງວ່າໃຫຍ່ຢູ່ໝູນະ. ເຂົາຂົ້ວ ແຕ່ວ່າເຂົາແບ່ງໃຫ້ເຮົາຢູ່. ໂອ້ ໄດ້ເດີ. ຕ້ອງໄດ້ມື້ນີ້ ຂະໜາດນັ້ນ ຂ້ອຍຢ້ານເລກ ເອົາເລກໝູນະ. ນີ້ ເອົາ ພີ່ນ້ອງເອີຍ ທີມງານເຮົາກໍໄດ້ຈັບອີກແລ້ວ. ນີ້ ກະຮອກຕົວໜຶ່ງ ນີ້ ກະຮອກໝໍຕົວໜຶ່ງ. ໂອ້ຍ ແລ້ວກະນາຍພານເພິ່ນຍິງໝູປ່າອີກແລ້ວ ແຕ່ວ່າເພິ່ນນຳນີ້ເພິ່ນວ່າປະມານ 50 ແມັດ. ດຽວຝົນເຊົາແລ້ວເຮົາກໍໄປນຳຕໍ່ ຄັນບໍ່ໄປມື້ນີ້ກໍໄປມື້ອື່ນ ແຕ່ກາງຄືນນີ້ນຳຍາກເດ້. ໝູບາດເຈັບນີ້ອັນຕະລາຍ ໝູນີ້ບໍ່ຄືສັດປະເພດອື່ນ ບໍ່ຄືພວກຟານພວກຫຍັງແຫຼະ ບໍ່ອັນຕະລາຍ ແຕ່ວ່າໝູນີ້ ໂອ້ ໂຄດອັນຕະລາຍເລີຍ ມັນຂົບ ແຖມເຮົາບໍ່ມີໝາກ. ແຕ່ວ່າຂໍ້ດີກໍຄືຝົນຕົກນີ້ນຳງ່າຍ ເຮົານຳໄປຕາມຮອຍມັນເລີຍ. ປຶດເຕີ 100 ໂລ. ມາ 100 ໂລ ເບີນະ 80 ໃນທັງລືມມັນ. ໂຕຕາມອັນນີ້ ໂຕ ເຢື້ອງໄປປັນມາເຈ ເອີຍ ມາຕົວນີ້ເບີ ທະຍັງ ທະຍັງລາວ ປະມານ 30 ແມັດຮະ. ອັນຢູ່ຕາລົງຢອງ ຢູ່ອັນຢູ່ຄືບັງໄຕ ຕາມຢູ່ອັນດອກຕະກຶມ ຢອມເມຍໄປປັນ ເມື່ອກີ້ອັນຕະ ເມື່ອກີ້ອັນນີ້ ອໍ ທາງໃນລັນກໍໄດ້ລາວ ເມື່ອກີ້ນີ້ຄືບຸບລີ ເສຍດາຍພີ່ນ້ອງເອີຍ ເພິ່ນໄດ້ຍິງມອງມັນຂີ້ແຮ່ຂ້າງໃນເດ້ ຄັກສຸດລະ. ໝູນີ້ເພິ່ນວ່າ 100 ໂລ ຄັນຢ່າງຕ່ຳກະບໍ່ຕ່ຳ 80 ໂລ. ໝູນີ້ມັນໝູຖອກໝູເຖິກ ມັນນອນຢູ່ພໍດີ ອັນມັນກຳລັງລຸກ ຄືບໍ່ຟັງຍິງຕອນນັ້ນແຫຼະ ກຳລັງລຸກແລ້ວກໍຍິງຕອກໃສ່ເລີຍ. ລູກເບກີ້ ລູກເບ ລຸ້ນຕໍ່ໄປພີ່ນ້ອງ ເຮົາໄປການກະທີມງານເຮົາເວົ້ານີ້ ໝູກໍຫຼາຍ ກວາງພ້ອມ ແລ້ວກະອັນຮອຍພານພ້ອມ ເພາະວ່າດຽວນີ້ນະ ແຖວເທິງຫົວພູນະ ແລ້ວກະແຖວສັນພູ ແຖວອັນຕະລິ່ງຫັ້ນນະ ເຂົາເຈົ້າເຮັດແຫ້ວ ມັນກໍເລີຍແບບມັນລົງມາແຖວຕ່ຳນີ້. ພາກັນຂົ້ວກະຮອກກ່ອນພີ່ນ້ອງ ຂົ້ວກະຮອກ ກະຮອກໝໍ້ ບໍ່ຮູ້ວ່າທີມງານຊິກິນແນວໃດ. ຄືລະໄປຍ້ອນ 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 ຍ້ອນຫຼືໄດ. ຄືຊ່ວງຄືຕຳນີ້ລະ ໃຜວ່າຊິທານ ອ້າຍເບິ່ງ ເຮືອຢຽດມັນຕົວໄງເນາະ ເກັ່ງດີດິ. ເຕີມເກີຍມັນຈະແຂງຕາມມັນ ໃຫ້ສອງ ຢູ່ຕັ້ງຈົນບອບ ຊົດອາຍຸ ຈັບບໍ່ພັງ ໂອ້ຍ. ມັນບໍ່ໄຫຼເດີນກັນ. ຕ່າງກັນເລີຍ ມັນກໍນີ້ ຕອນນີ້ ຄ່າ ພີ່ນ້ອງເອີຍ ເຮົາປີ້ງນີ້ ປີ້ງຄຳຫຼ້າ ແລ້ວກໍຊອຍຈຸເລີຍ. ຕຽມເດ້ ຕຽມອັນພິມ ຕຽມແອ ບັດໂຕນີ້ເລີຍເດີ ບັດ ບັດ ມີກັນນັ້ນ ບັດຄື ໄຖໃຫ້ຈ້າ ເຫັນຈ້າ ມັນ ຕົ້ມເພຍ ຕົ້ມໂພນ ອໍ ເລືອກຄັກ ເຂັ້ມຂຸ້ນຄັກເລີຍ. ມັນຕ້ອງເຈາະບອຍມາຟັງ. ແມ່ນ. ເປັນໄກ່ຢາກຊິຂາຍແກ ເຮັດແນວວ່າໄດ້ລະ ລະ ຈົນເຕັມລະ ແມ່ນເພິ່ນຍັງຢຸດ. ບໍ່ເດີນຊອຍຜັກ ກ້ອຍແຈ່ວ ນີ້ ອັນຊອຍຊີ້ນ ຊີ້ນຕິດໜັງ ຊອຍຈຸ ຂົມອຳລຳ ມີສອງເມນູພໍມື້ນີ້ເນາະ ເອົາຊອຍຈຸ ແລ້ວກະອົບກະດູກ. ໂອ້ຍ ເບິ່ງ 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 ລອງກັນບໍ່ພີ່ນ້ອງ? ກໍຮ້ອນອີ່ຫຼີເປັນນີ້ ແຈ່ວຮ້ອນ. ນີ້ພີ່ນ້ອງເອີຍ ຂໍອະນຸຍາດເດີ ປາດ ຂົມ ຂົມຄັກອີ່ຫຼີ. ປາດ ກະດູກເຕັມໝໍ້ເລີຍ. ຕອນນີ້ກໍຄືເຮົາອົບປະນີ້ແຫຼະ ໃຫ້ມັນເປື່ອຍ ມັນຈະກິນແຊບ. ມາເດີພີ່ນ້ອງ ມາກິນນຳກັນ ກິນເຂົ້າທ່ຽງ ແຕ່ວ່າກິນຮອບແລງ. ຕອນນີ້ກໍຄື 7 ໂມງປາຍແລ້ວ. ມາເດີ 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 ກິນເຂົ້າເດີ. ແຈ່ວຂົມອຳລຳ ໂອ້ ຜັກຫຍ້າຄາຄິງກັບມີບໍ່ຄົບ. ໂອ້ ຈົມແລ້ວ ຈົມນ້ຳແລ້ວ. ຂໍອະນຸຍາດກິນເດີພີ່ນ້ອງເດີ. ຄວາມໃສ ຄວາມໃສຄັກອີ່ຫຼີ. ຂົມ ຂົມຄັກອີ່ຫຼີ. ອັນນີ້ຄັກກວ່າເຮັດ ຢູ່ນະກະແລງ ກະແລງ. ມັນປ່ຽນມາຈາກໃສ? ນີ້ອາການ ນີ້ອາການ. ຍັງຫຼາຍຢູ່. ເອົາ ບໍ່ເດືອນ ກິນຫຼາຍໆໂລດ. ພໍ່ພັງ ຄວັນໄຟນີ້ຢາກໃຫ້ແລ້ວ ຄວັນໄຟ ບໍ່ເປັນຫຍັງ. ຂໍອະນຸຍາດເດີ ມື້ອື່ນເນາະ ຈັ່ງເອົາໝູເຈົ້າເນາະ. ແມ່ນ ເອົາມື້ນີ້ຢ້ານເນົ່າ ຝົນຕົກ ບໍ່ຫຼັບແຕ່ເຊົ້າ. ມື້ອື່ນໄປແຕ່ເຊົ້າ ກາງຄືນນີ້ກໍຈະໄປບໍ່ໄດ້ແລ້ວ ຝົນຕົກ ຝົນເຊົາພຸ້ນແຫຼະຈັ່ງຊິໄປໄດ້. ຫາຜັກກ່ອນ. ກໍ ໂອ້ ມັນຍາກນີ້ ຄຳໃຫຍ່ໆບໍ່ນີ້ເອີ້ນນະ? ບໍ່ ຢ່າໄດ້ບວມ ຄຳໃຫຍ່ໆກ່ອນ ດົນເທື່ອໄດ້ກິນ. ຕຸຍ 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 ເດີ ມາເດີ ພານໃໝ່. ໂອ້ ເປັນຕາແຊບແທ້. ມາຄືຄືນ ມະເຂືອເປັນໝາກເລີຍ. ໂອ້ ໝາກເຜັດເປັນໝາກເລີຍ. ບໍ່ ບໍ່. ເບິດ ເອົານ້ຳອີກບັດນີ້ ເບິດຊອຍຈຸແລ້ວກໍມາຕໍ່ບັດນີ້ ຕົ້ມໄດ້ບັດນີ້ ຍົກໝໍ້ແລ້ວນະ ເສຍເວລາໄວລຸ້ນ. ຮ້ອນ. ເອົາ ບໍ່ຮ້ອນດອກ ບໍ່ຮ້ອນ. ພໍແລ້ວ ພໍແລ້ວ ສ່ຳຊິສົດແລ້ວ. ຄືຈັ່ງເພິ່ນເວົ້າແຫຼະພີ່ນ້ອງເອີຍ ຂອງແຊບນີ້ຂຶ້ນກັບຜູ້ມັກ ຜູ້ບາງຄົນກໍບໍ່ກິນ ຜູ້ບາງຄົນກໍບໍ່ເຄີຍກິນ ຢາກລອງ ແຕ່ວ່າເຮົານີ້ ສຳລັບບ່າວຮຽງນີ້ ກະຮອກກັບກະຮອກໝໍນີ້ ບ່າວຮຽງຈະເອົາກະຮອກໝໍກ່ອນ ເພາະວ່າມັນຄົມ ມັນບໍ່ມີກຸ້ຍ ບໍ່ມີຂິວ ກິນເທື່ອໃດແຊບເທື່ອນັ້ນ. ຂໍເວລາກິນເຂົ້າກ່ອນພີ່ນ້ອງ ກິນເຂົ້າແລ້ວບ່າວຮຽງກໍຈະລົງໄປຢາມເບັດຢາມມອງຕໍ່. ກິນເຂົ້າອີ່ມຮຽບຮ້ອຍ ພັກຜ່ອນປະມານ 20-30 ນາທີ ຕອນນີ້ພາກັນລົງໄປຢາມເບັດຢາມມອງ. ແຜນຂອງບ່າວຮຽງກໍຄືຊິໃສ່ເບັດຕໍ່ນະ ເບັດຕາມເອົາປາເຄິງ ເພາະວ່າຝົນຕົກນີ້ລິນຄັກເລີຍນີ້ ຢ້ານປາອອກ ປາໃຫຍ່ ປາເຄິງ ປາຊະໂດນະ ເພາະວ່າຊາຍມັນກໍເນັ່ງໄວ້ຮຽບຮ້ອຍແລ້ວ. ສ່ວນບ່າວພັງ ບ່າວພັງກໍມາ ຄິດວ່າບ່າວພັງຂີ້ຄ້ານ ກັບບ່າວຮຽງຊິລົງໄປຜູ້ດຽວ. ປົກກະຕິນະເດືອນແຈ້ງ ແຕ່ວ່ານີ້ບໍ່ມີເດືອນດາວຊ້ຳເລີຍ. ຊິເລືອກເອົາເບັດເຂົາເຈົ້ານີ້ ໃສ່ເບັດເຂົາເຈົ້ານີ້ແຫຼະ. ໂຕແລກຂອງຄືນນີ້. ມັນປາເຄິງນ້ອຍ. ປາເຄິງອອກອັນນີ້ຂຶ້ນ ເສຍດາຍບໍ່ມີເຫຍື່ອ. ໂອ້ ເຢັດອາການ. ປາສູດສອງໂຕເລີຍ. ເປັນຈັ່ງໃດພີ່ນ້ອງ ຜົນງານນີ້ ມີທັງປາເພຍ ປາສະກາງ ປາສູດ. ປ້າ ພີ່ນ້ອງເອີຍ ມອງຫ້າດ່າງນີ້ ແຕ່ວ່າຖືກແຕ່ສາມດ່າງ ດ່າງທີສີ່ນັ້ນໂຕດຽວ ດ່າງທີຫ້າບໍ່ມີເລີຍ. ປານີ້ປະມານ 4 ຫຼື 5 ໂລນີ້ແຫຼະ. ພໍດີໃສ່ງາມໆເລີຍ ປາເພຍ ປາເຄິງ ເບິ່ງປາສະກາງນີ້. ປາດ ພີ່ນ້ອງ ປາສູດນີ້. ຕອນນີ້ເຮົາຢາມມອງສຳເລັດຮຽບຮ້ອຍແລ້ວ. ໃສ່ເບັດພຽກຕໍ່ ເບັດພຽກເອົາປາ ຕາມເອົາປານີ້ກະສອງດາງແລ້ວ. ອັນນີ້ນີ້ ອັນນີ້ວ່າ ລຸນ ລຸນ ໂອ້ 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 ໂອ້. ໃສ່ກຳລັງງາມເລີຍ. ສ່ຳນີ້ກໍບໍ່ເຮີຊິຕາມເອົາແຫຼະ ຕາມເອົາປາໃຫຍ່. ໄປໄວ້ພຸ້ນ ດີເດີ. ຕອນນີ້ພວກເຮົາໄດ້ໃສ່ເບັດ ເປັນໂຕທີສີ່ແລ້ວ ປາກົດ ປາກົດຂັງນຳ ບໍ່ເຫັນຕາມເບັດມາແລ້ວ ຕາມເອົາປາເຄິງ. ບໍ່ຮູ້ວ່າຊິຖືກຫຼືບໍ່ ລອງລຸ້ນມື້ອື່ນເຊົ້າຈຶ່ງເບິ່ງ. ໂອ້ ແຮງຄັກອີ່ຫຼີ. ເສັ້ນນີ້ໂຕໜຶ່ງ ເສັ້ນນັ້ນໂຕໜຶ່ງ ແລ້ວກະເສັ້ນນັ້ນສອງໂຕ ສອງດາງ ທັງເບິດສີ່ດາງ. ວ່າຊິໃສ່ຕໍ່ກໍບໍ່ມີ ມີແຕ່ປາ ມີແຕ່ພວກປາສະກາງນະ ບໍ່ເຫັນ ບໍ່ຢາກໃສ່ ບໍ່ມີປາອື່ນນະ. ຄັນປາພວກປາກົມໆນີ້ໄຄດອກ ປາສະກາງມັນຕາຍໄວ. ຖືກແລ້ວເສັ້ນນີ້ນະ. ໂອ້ ເປັນຕາມເລີຍ. ໂອ້ ແຮງຄັກອີ່ຫຼີ ປາກົດ. ປາກົດໃສ່ກຳລັງງາມເລີຍ. ເມື່ອກີ້ນີ້ມາຮອດທ່າເຮືອແລ້ວ ບໍ່ຮຽງກໍໄປໃສ່ ເອົາໄຊໄປໃສ່ຕາມຫ້ວຍນະ ລອງໃສ່ເບິ່ງປາລົງ ບໍ່ຮູ້ຊິຖືກຫຼືບໍ່ ເພາະວ່າຊ່ວງນີ້ແມ່ນປາຂຶ້ນນັ້ນນະ ງ່າມັນນັ້ນຄືເຮົາຈະໄວ້ທາງໃຕ້ ແລະ ປາມັນບືນຂຶ້ນມັນຖືກ. ແຕ່ມື້ນີ້ບໍ່ຮຽງລອງໃສ່ແບບປາລອງ ຫຼືວ່າປາລົງ. ປານີ້ບໍ່ຮຽງສັງເກດເບິ່ງນະ ສ່ວນຫຼາຍປາຂາວຕາມຫ້ວຍນະ ຄືປາຫຼັກໆແມ່ນປານ້ຳ ເຫັນຫຼາຍໂຕຢູ່ ບໍ່ຮຽງຈັບໄດ້ສອງໂຕ. ຢາມມອງກະຖືວ່າໄດ້ຫຼາຍເຕີບຢູ່ ເກືອບໆ 5 ໂລພຸ້ນແຫຼະ ແລ້ວກະຢາມເບັດໄດ້ສອງໂຕ ແລະ ບໍ່ຮຽງໃສ່ເບັດໂຕນີ້ ເອົາປາຖືກເບັດຖືກມອງຫັ້ນໄປຕາມເອົາປາເຄິງ ປາຊະໂດ ໃສ່ໄວ້ແລ້ວຫ້າລັງ ຫ້າໂຕ ຫ້າດາງ. ລອງລຸ້ນມື້ອື່ນເຊົ້າວ່າຊິຖືກຫຼືບໍ່. ມື້ນີ້ກະເດິກພໍສົມຄວນແລ້ວ ເຮົາກະພັກຜ່ອນນອນກ່ອນ. ມື້ນີ້ເກືອບໝານສັດໃຫຍ່ ແຕ່ບໍ່ໄດ້ສັດໃຫຍ່ ໄດ້ສັດນ້ອຍ ກໍຄືພວກປາກະຮອກ ກະຮອກໝໍ ກໍຖືວ່າຄັກຢູ່ ເຂົ້າປ່າມື້ແລກໝານຢູ່. ແລະ ມື້ອື່ນເຊົ້ານີ້ ເຮົາກໍຍັງບໍ່ຮູ້ວ່າທີມງານເຮົາຊິກະເຮັດກັນຈັ່ງໃດ ບໍ່ຮູ້ວ່າຊິໄປນຳໝູ່ປ່າ ຫຼືວ່າພາກັນໄປລັດເສົາຈັ່ງໃດ ກະຝາກເປັນກຳລັງໃຈ ໄປຕິດຕາມ EP ມື້ອື່ນ. ສຳລັບຄລິບນີ້ຂໍຈົບໄວ້ພຽງເທົ່ານີ້ກ່ອນພີ່ນ້ອງ ບາຍ.